ປ້ຳປະຈຳ. ຝົນຕົກນີ້ ຂົວອັນນີ້ນີ້ຂ້າມບໍ່ໄດ້ເດ້ ມັນເປັນຂົວຈົມນີ້. ໂອ້ ຈຸດນີ້ເພິ່ນຫຼິ້ນກິລານີ້ ເຕະບານນຳບາດນີ້ເດີ. ສະບາຍດີ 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 ສະຫວັດດີທ່ານຜູ້ຊົມທີ່ເຂົ້າມາຮັບຊົມຢ້ຽມຊົມຄລິບນີ້. ຕອນນີ້ສາລີເປີດຄລິບໃນຈຸດນີ້ນີ້ ສາລີກຳລັງຊິເດີນທາງເຂົ້າເຂດເມືອງເຊໂປນ. ປ້າຍນີ້ກໍຄືປ້າຍລະຫວ່າງຊາຍແດນອັນເມືອງພີນ ແລະ ເມືອງເຊໂປນນະ ເຂົ້າສູ່ເຂດເມືອງເຊໂປນ. ມາໃນຄລິບງານແຕ່ງມື້ນີ້ນະ ດຽວສາລີຈະເກັບພາບຢູ່ພຸ້ນລະ ເຂດບ້ານທີ່ສາລີເຄີຍຖ່າຍໃນຄລິບຫຼັງງານແຕ່ງນັ້ນລະ ຫ່າງຈາກຈຸດນີ້ນີ້ຫຼາຍກິໂລນະ ເຂດບ້ານດົງເຊໂປນ. ມື້ນີ້ເດີນທາງຄົນດຽວນະ ມາຮອດຈຸດນີ້ ນີ້ເວລາຕອນນີ້ ດຽວສາລີຊິເປີດຄລິບ ແລະ ຖ່າຍທຳບັນຍາກາດໃນທາງເດີນທາງໄປງານແຕ່ງພີ່ນ້ອງ ຄລິບນີ້ ໄປ. ມາຮອດປ້ຳບາດນີ້ ເຕີມນ້ຳມັນກ່ອນ ກ່ອນຊິອອກເດີນທາງ. ປ້ຳປະຈຳທີ່ສາລີເຄີຍເຕີມນ້ຳມັນໃນຈຸດນີ້ລະ. ຈາກຈຸດນີ້ໄປຫາເມືອງເຊໂປນກໍປະມານ 20 ກິໂລນະ, ຈາກເມືອງເຊໂປນໄປຫາບ້ານດົງກໍປະມານ 20 ກວ່າໆ ນີ້ແຫຼະ. ຈາກບ້ານດົງໄປຫາຈຸດທີ່ມີງານແຕ່ງກໍປະມານ 30 ເກືອບ 40 ກິໂລນະ, ໜ້າຈະເກືອບປະມານນີ້ແຫຼະ. ໂອ້ ເດີນທາງໄກເດ້ມື້ນີ້, ລວມໆທັງໝົດກໍຖືວ່າຫຼາຍກິໂລເຕີບ. ລຽບຮ້ອຍບາດນີ້ 20,000 ກີບ. ຕອນນີ້ມາຮອດເມືອງເຊໂປນແລ້ວພີ່ນ້ອງ, ນີ້ເດ້ ປ້າຍນີ້ ເມືອງເຊໂປນ ທາງໜ້ານີ້ແຫຼະ. ດຽວຊິເກັບພາບເລັກນ້ອຍໃນລະຫວ່າງການເດີນທາງມື້ນີ້ ເຂດເມືອງເຊໂປນ ແລະ ຈຸດທີ່ຊິໄດ້ມຸ່ງໜ້າ. ອັນນີ້ເປັນເຂດຕະຫຼາດນະ ຕະຫຼາດເຊໂປນ. ຖ້າວ່າເປັນຊ່ວງເສົາອາທິດນີ້ຈະຄຶກຄື້ນນະ ຄົນຫຼາຍເດ້. ຕອນສາລີມານີ້ກໍເລີ່ມເຂົ້າສູ່ຄ່ຳໆ ແລ້ວກໍຄົນກໍບໍ່ຫຼາຍ. ເຊບັງຫຽງ ນີ້ຄືເຊບັງຫຽງ ເຊໂປນ. ຮອດປາຍຈຸດນີ້ແລ້ວ ກໍຄືຮອດບ້ານດົງແລ້ວເດ້ ຈຸດນີ້ເດ້. ສາລີຕັດພາບມາຈາກເມືອງເຊໂປນມາຮອດຈຸດນີ້. ນີ້ຄືເຂດບ້ານດົງແລ້ວນະ ບ້ານດົງທີ່ສາລີຢູ່ນີ້. ເສັ້ນທາງທີ່ສາລີຈະມຸ່ງໜ້າເຂົ້າສູ່ເຂດງານແຕ່ງນະ ກໍຕ້ອງແວ່ໄປອີກທາງໜຶ່ງນະ. ນີ້ແຫຼະເສັ້ນທາງທີ່ສາລີເຂົ້າທາງນີ້ລະ. ບັດນີ້ໄປເຂົ້າສູ່ເຂດຊົນນະບົດ. ໄປ ບັດນີ້ເສັ້ນທາງແບບນີ້ລະ ບັດນີ້ເຮົາເກັບພາບເປັນຂັ້ນເປັນຕອນນະ ໃນການເດີນທາງອອກຈາກບ້ານ ເລີຍຈາກເມືອງເຊໂປນມາຮອດຈຸດນີ້ປະມານ 20 ກິໂລ 20 ກິໂລກວ່າໆ ຫຼື 20 ກິໂລແລ້ວນະ. ຈາກຈຸດນີ້ໄປຫາບ້ານທີ່ສາລີຈະເກັບພາບໃນງານແຕ່ງຕ່າງໆນີ້ກໍຫຼາຍກິໂລນະ. ດຽວເກັບພາບໃນເສັ້ນທາງບໍລິເວນການເດີນທາງຂອງສາລີໄປງານແຕ່ງ. ອັນນີ້ກໍອີກໜຶ່ງໝູ່ບ້ານ. ໃນລະຫວ່າງການເດີນທາງມື້ນີ້ກໍຜ່ານໄປຫຼາຍໆໝູ່ບ້ານນະ ເພື່ອຊິໄປຮອດຈຸດໝາຍປາຍທາງທີ່ສາລີເອີ່ຍເຖິງໃນງານແຕ່ງນີ້. ຜ່ານໄປຫຼາຍໝູ່ບ້ານໃນເສັ້ນທາງ. ຜ່ານໄປແລ້ວໜຶ່ງໝູ່ບ້ານທາງຫຼັງ. ໄປ ບັດນີ້ມຸ່ງໜ້າໄປທາງໜ້າບັດນີ້. ໂອ້ ເສັ້ນທາງນີ້ຈະລົງຄ່ອຍອັນນີ້. ທາງໜ້ານີ້ອີກໜຶ່ງໝູ່ບ້ານເດ້ນີ້. ໃນລະຫວ່າງການເດີນທາງນີ້ກະພົບພໍ້ຫຼາຍໆໝູ່ບ້ານໃນເສັ້ນທາງຕ່າງໆ. ໃນຍາມຄ່ຳໆນະ. ໂອ້ ປາດໂທ້. ໄປບາດນີ້ ການເດີນທາງສາລີຍັງອີກຫຼາຍກິໂລ. ບັນຫາໃນການເດີນທາງສາລີນີ້ ຖ້າວ່າຝົນຕົກນີ້ ຂົວນີ້ນະຂ້າມບໍ່ໄດ້ເດ້ ມັນເປັນຂົວຈົມ. ຄັນນ້ຳຂຶ້ນນະ ມື້ເຊົ້ານີ້ຝົນຕົກຢູ່ບ້ານສາລີນະ. ອັນນີ້ກະຄັນຝົນຕົກນີ້ຂ້າມບໍ່ໄດ້ອັນນີ້ນະ ເພາະວ່ານ້ຳຂຶ້ນໄວຂະໜາດເລີຍໃນເຂດນີ້ນະ. ມັນຈະເປັນນ້ຳປ່າ. ໂອ້ ຈຸດນີ້ເພິ່ນຫຼິ້ນກິລານະ ເຕະບານນຳບາດນີ້. ໂອ້ ໂອ້ ເຈົ້າບໍ່ໄດ້ໄປເຕະບໍ່? ບໍ່. ໂອ້ ຄົນຢູ່ໃສເຕະ? ຄົນໃນບ້ານນີ້ບໍ່? ບ້ານທາງໜ້ານີ້ບໍ່? ບ້ານຫຍັງເອີ້ນ? ບ້ານສະດຶງ. ສະດຶງ ບ້ານສະດຶງເນາະ. ໂອ້ ບ້ານສະດຶງ ເພິ່ນເຕະບານກັນຢູ່ໃນກິດຈະກຳຍາມແລງພຸ້ນ. ໄປ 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 ບາດນີ້ພີ່ນ້ອງ ບ້ານສະດຶງທາງໜ້ານີ້ ໄປຮອດພຸ້ນ ບ້ານສະດຶງນີ້ແຫຼະທາງໜ້ານີ້. ນີ້ແຫຼະອຸປະສັກໃນການເດີນທາງ ຄັນວ່າຝົນຕົກນີ້ ໂອ້ໂຫ ແນ່ນອນເລີຍລະນີ້ ມັນເມືອບໍ່ໄດ້ແລ້ວໄດ໋ນີ້. ຄັນຝົນບໍ່ຕົກນີ້ຖືວ່າໂອເຄຢູ່ເດ້. ໄປ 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 ບາດນີ້ ບ້ານສະດຶງກາຍແລ້ວບາດນີ້. ນີ້ອີກໜຶ່ງໝູ່ບ້ານບາດນີ້ ກາຍຈາກບ້ານນັ້ນມາພໍ້ໃນບ້ານນີ້ບາດນີ້. ສວຍງາມເລີຍບັດນີ້. ໄປ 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 ເກັບພາບ ແລະ ບັນຍາກາດການເດີນທາງ ຖືວ່າຂັບລົດໄປເລື້ອຍໆ ແລ້ວກໍຖ່າຍທຳໄປເລື້ອຍ ແລ້ວສາລີກໍບໍ່ມີເວລາຊິໄດ້ຈອດເປັນຈຸດເປັນບ່ອນ. ອັນນີ້ຜູ້ໃດນີ້ ຜູ້ສາວບໍ່? ໄປທາງໃດບັດນີ້? ໄປເລະ ຢ່າປໍເລະນີ້ ປໍເລີຍ. ອອດລຶກກວ່າໝູ່ນີ້. ຜູ້ສາວເດ້ທຸກຄົນ ພໍ້ຜູ້ສາວລະຫວ່າງທາງນະ ປໍເລີຍວ່າຊັ້ນ. ເອົາໄປຫຼິ້ນນີ້ລະ ຍ່າງເລາະຫຼິ້ນຢູ່ແຖວນີ້ລະ ພາສາຂອງຄົນເຂດນີ້ແຫຼະ ສາລີເຂົ້າໃຈຢູ່. ສ່ວນຫຼາຍເຂົາຈະອາຍກ້ອງ. ໄປ ໄປ ບັດນີ້ເດີນທາງໄປເລື້ອຍໆ. ໂອ້ ທຸກຄົນ ສັງເກດເບິ່ງໃນການເດີນທາງນະ ສາລີມາພົບເຈີອັນນີ້ໄຮ່ ນີ້ສວນເດ້ ໄຮ່ເພິ່ນປູກເຂົ້າ ຈະມີຕົ້ນເຂົ້າຢູ່ໃນນັ້ນເດ້. ບໍ່ຮູ້ວ່າໃນກ້ອງຈະຊູມໄປຮອດຫຼືບໍ່ນະ. ຢູ່ແຈພຸ້ນກໍມີ ທາງຫຼັງພຸ້ນກໍມີ ທາງສາລີມາແຕ່ພຸ້ນເດ້. ມັນເປັນພື້ນທີ່ທີ່ເພິ່ນປູກເຂົ້າ ເພິ່ນຈະຖາງໃນຈຸດສະຖານທີ່ສູງໆແບບນີ້ນະ. ກໍຈະພົບເຈີໃນເຂດນີ້ແຫຼະ ທີ່ວ່າເພິ່ນເຮັດໄຮ່ສູງຂະໜາດເລີຍນີ້ ສັງເກດນະ. ໂອ້ຍ ພີ່ນ້ອງເອີຍ ໂອ້ ເສັ້ນທາງບັດນີ້ໄປ. ອັນນີ້ກໍອີກໜຶ່ງໝູ່ບ້ານນີ້. ໝູ່ບ້ານນີ້ກໍຖືວ່າ ໂອ້ ຄົນຫຼາຍໆໃນທາງນີ້ ເພາະວ່າເປັນຊ່ວງເວລາເລີ່ມຄ່ຳແລ້ວ ເພິ່ນມາບ້ານຫຼາຍຄົນ. ເອົາ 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 ໂອ້ ອາບນ້ຳທາງນີ້. ໂອ້ ບ້ານນີ້ກໍຖືວ່າສວຍງາມເດ້. ເອົາ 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 ບ້ານສາລີເດີນທາງຍັງອີກຫຼາຍກິໂລ. ໝູ່ບ້ານນີ້ ບ້ານນ້ອຍໆອີກຈຸດໜຶ່ງ. ໂອ້ ນີ້ເຮືອນເພິ່ນນະ. ເປັນບ້ານນ້ອຍໆອີກຈຸດໜຶ່ງນະ ນີ້. ໂອ້ ບັນຍາກາດນີ້ຖືວ່າມີຫ້ວຍນ້ອຍໆພ້ອມນີ້. ໂອ້ ໄດ້ເຫັນເຮືອນຊານບ້ານຊ່ອງເພິ່ນ. ອັນນີ້ກໍເຮືອນໝົດນີ້. ໂອ້ ໄປ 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 ບັດນີ້ມຸ່ງໜ້າໄປເລື້ອຍໆ ພີ່ນ້ອງ. ໂອ້ ໂອ້ ຢູ່ນີ້ມີສັນຍານ. ໂອ້ໂຫ ເອົາ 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 ບັດນີ້ ບ່ອນເພິ່ນຢູ່ນີ້ມີສັນຍານເດ້ ສະຖານທີ່ສູງນີ້ ຈຸດນີ້ເດ້. ເພິ່ນຂຶ້ນໄປຫຼິ້ນສັນຍານເນັດ. ສາລີມຸ່ງໜ້າໄປເລື້ອຍໆແລ້ວນະ. ຂົວລັກສະນະນີ້ນີ້ ເສັ້ນທາງນີ້ຈະຂ້າມໄປຫຼາຍຈຸດເດີ້. ບ້ານຕໍ່ເຮືອ ທາງໜ້ານີ້ຄືບ້ານຕໍ່ເຮືອ. ສາລີກໍນັດໝູ່ເພື່ອນຄົນໜຶ່ງໃນເຂດບ້ານນີ້ລະ. ໂອ້ ເອົາ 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 ພໍດີສາລີມາຮອດຈຸດນີ້ ໝູ່ບ້ານຕໍ່ເຮືອ ນີ້ເດ້ ບ້ານຕໍ່ເຮືອນີ້ຖືວ່າຍັງອີກ 3-4 ກິໂລ ບ້ານທີ່ມີງານແຕ່ງ. ດຽວຊິພາໝູ່ຄົນໃນໝູ່ບ້ານນີ້ແຫຼະພາໄປເດ້. ຮອດພຸ້ນໜ້າຈະຄ່ຳມືດ. ນີ້ເວລາຕອນນີ້ພີ່ນ້ອງ ຈາກທີ່ສາລີເດີນທາງມາຕົ້ນຄລິບນະ 15 ໂມງ 15 ໂມງປະມານ 25 ນາທີບໍ ປະມານນີ້ແຫຼະ ສາລີບໍ່ຈື່ແຫຼະ. ແຕ່ວ່າມາຮອດນີ້ກໍພໍດີ 17 ໂມງ 33 ນາທີພໍດີເລີຍນີ້ ສາລີເປີດຄລິບປຸບປັບໃນຈຸດນີ້ ກໍຖືວ່າໃຊ້ເວລາໄປຫຼາຍຊົ່ວໂມງເຕີບນະ 2 ຊົ່ວໂມງກວ່າໆ ສາລີເດີນທາງນີ້ ຮອດແລ້ວ ບາດນີ້ຮອດເຂດບ້ານຕໍ່ເຮືອ ກໍຄືເຂດທີ່ມີງານແຕ່ງນັ້ນລະ ແຕ່ວ່າບ້ານທີ່ມີງານແຕ່ງກໍໄປອີກ ຍັງອີກປະມານ 3-4 ກິໂລພຸ້ນເດ້ ຍັງຫຼາຍກິໂລຢູ່ເດ້ ບ້ານທີ່ມີງານແຕ່ງນະ ແຕ່ສາລີຕ້ອງພາໝູ່ເຂດນີ້ໄປເດ້ ສາລີໄປຜູ້ດຽວເດ້ພີ່ນ້ອງ ໄປ ຕັດພາບເປັນຂັ້ນຕອນຢູ່ພຸ້ນລະ ຊິເກັບພາບເປັນຄລິບທີສອງ ຄລິບທີສາມ ນີ້ຄືການເດີນທາງສາລີມາຮອດເຂດທີ່ມີງານແລ້ວ. ເອົ້າ ບັດນີ້ຕັດພາບອີກເທື່ອໜຶ່ງນີ້ແຫຼະ ນີ້ໝູ່ຊິພາໄປງານແຕ່ງນີ້ແຫຼະ ຄົນນີ້ແຫຼະບັດນີ້. ເອົ້າ ສະບາຍດີ ບ້ານທີ່ມີງານນະໄກບໍ່? ໄກຢູ່. ໄດ້ບໍ່ ປະມານ 3 ກິໂລ 4 ໄດ້ ປະມານນັ້ນເນາະ 3-4 ກິໂລພີ່ນ້ອງ. ບັດນີ້ ເອົ້າ ຊິໄປພຸ້ນ ບັດນີ້ຕໍ່ໃນຄລິບຕໍ່ໄປເດ້ ຄລິບນີ້ເອົາປະມານນີ້ກ່ອນ ໄປເຈີກັນໃນຄລິບຕໍ່ໄປ ກໍຄືຊິເດີນທາງງານແຕ່ງນັ້ນລະ ດຽວຊິເກັບພາບ ຊິພາ FC ຊົມອີກໜຶ່ງບັນຍາກາດງານແຕ່ງໃນເຂດນີ້ເດ້.